ຕົ້ນຕຳລັບເຂົ້າປຸ້ນບ້ານຫອມອີກຮ້ານທີ່ເຮົາມາແວ່ກິນດຸແຮງ, ເປັນຮ້ານປະຈຳທີ່ມາຍາມໃດກໍບໍ່ເຄີຍຜິດຫວັງ, ນອກຈາກວ່າມາຊ້າແລ້ວໝົດປະ. ຮ້ານເອື້ອຍແດງນ້ອຍ ມັກສຸດຮ້ານນີ້ຄືເຂົ້າປຸ້ນບີບໃໝ່ໆ ຈານຕໍ່ຈານ ບໍ່ມີບີບໄວ້, ຫົວໄກ່ກໍເຮັດສົດໆໃໝ່ໆ. ເອກະລັກອີກຢ່າງຂອງຮ້ານນີ້ຄືຕ້ອງມາຢືນປຸງຢູ່ເຄົາເຕີ ແບບນີ້ເທົ່ານັ້ນ ໄດ້ຟີລບ້ານຫອມສຸດໆ. ສ່ວນວິທີປຸງຕາມສະເຕັບແລ້ວແຕ່ຜູ້ມັກ, ແປ້ງນົວ, ນ້ຳຕານ, ໝາກພິກ, ນ້ຳປາ, ປາແດກຕາມມັກ. ປາແດກນີ້ຄືຫອມເຂັ້ມຂຸ້ນ, ຂາດບໍ່ໄດ້ລະແມ່ນຖົ່ວງອກຕຸ້ຍໆແບບນີ້ເດີ, ຊິກເນເຈີບ້ານຫອມ. ຖອກນ້ຳລວກຊີ້ນລົງໄປ, ນົວກົມກ່ອມເຂົ້າກັນຕື່ມ, ຕາມດ້ວຍເສັ້ນເຂົ້າປຸ້ນບີບໃໝ່ໆ, ລວກຜັກກັນຈອງກະຫຼ່ຳ, ຂຽບໝູຕາມມັກ, ຫົວໄກ່ເລັກນ້ອຍ, ຄົນໃຫ້ເຂົ້າກັນ. ເບິ່ງຄວາມເດ້ງຂອງເສັ້ນ, ອົດໃຈບໍ່ໄຫວແລ້ວ, ຂໍຊິມກ່ອນຈັກຄຳ. ແຊບຄືເກົ່າ. ໃຜຢາກມາສຳຜັດຄວາມແຊບແບບນີ້ ມາບ້ານຫອມຢ່າລືມແວ່ເດີ. ຮ້ານເຂົ້າປຸ້ນເອື້ອຍແດງນ້ອຍ ແຖວຕະຫຼາດໂພເງິນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຖ້າມາແຕ່ທາງຕະຫຼາດ, ຮ້ານຈະຢູ່ຊ້າຍມື ຕິດແຄມທາງໃຫຍ່ເລີຍ. ຮ້ານເພິ່ນເປີດທຸກມື້ ຍົກເວັ້ນມື້ຄາວຽກ, ແຕ່ບໍ່ອີ່ຫຼີກໍບໍ່ພັກ. ເປີດຕັ້ງແຕ່ 7 ໂມງເຊົ້າ ຮອດ 2 ໂມງນີ້ຢາກວ່າໝົດແລ້ວ. ທີ່ເຫັນວ່າເປີດແຕ່ເຊົ້າ ຍ້ອນວິຖີຊີວິດຂອງຄົນບ້ານຫອມ, ເພິ່ນມັກມານັ່ງກິນເຂົ້າປຸ້ນຍາມເຊົ້າກ່ອນໄປວຽກ, ຟີລຄືແວ່ກິນເຂົ້າເຊົ້າກ່ອນໄປວຽກຫັ້ນລະ. ຢ່າລືມແວ່ຊິມເດີ. ຈາກໃຈໄທບ້ານຫອມ, ແຊບ.